ຈະເລີນສຸກຈະເລີນພອນ ອອກຕົນຍາດໂຍມຍາດຕິທຳທັງຫຼາຍ. ອັນນີ້ກໍຄືເປັນຝາຍນ້ຳລົ້ນແຫ່ງທີໜຶ່ງ ຢູ່ວັດປ່າບ້ານນາບໍ່ ເມືອງໄຊພູທອງ ແຂວງສະຫວັນນະເຂດ. ວັດປ່າກໍຈະບໍ່ມີຄູບາອາຈານເດີ ຄູບາອາຈານກະມໍລະນະພາບ. ຢູ່ວັດບ້ານກະບໍ່ມີຄູບາເນາະ ຄູບາສິກ. ວັດທີ່ຍາຄູເອົາລຳເລື່ອງມາແລ້ວໂຕນນີ້ນະ ກະຄືວັດບ້ານໂຕນະ ບໍ່ມີໃຜຈຳພັນສາ. ຖ້າຄູບາອາຈານຢາກນິມົນມາຈຳພັນສາກະນິມົນໄດ້ເນາະ. ອັນນີ້ຄືຫ້ວຍເນາະ ຫ້ວຍຢູ່ບ້ານນາບໍ່ ເພິ່ນກໍຈະເຮັດຝາຍນ້ຳລົ້ນແຫ່ງທີໜຶ່ງ. ແຫ່ງທີໜຶ່ງນີ້ຈະເປັນແຫ່ງນ້ຳລົ້ນທຳມະດາ ນີ້ຄືແຫ່ງທີໜຶ່ງ. ອັນນັ້ນກໍອອກຕົນຍາດໂຍມເພິ່ນລົງອາບນ້ຳເນາະ. ອັນນີ້ຄືນ້ຳລົ້ນແຫ່ງທີໜຶ່ງກໍຈະລົດທ່ຽວບໍ່ໄດ້ເນາະ. ນ້ຳລົ້ນທີສອງກໍຄືອາດຕະມາໄດ້ຖ່າຍລົງໄປນັ້ນເນາະ ກະຈະມີລົດໃຫຍ່ທ່ຽວໄດ້ ເພາະວ່າເພິ່ນກຳລັງສ້າງ. ອັນນີ້ກໍຄືເປັນວິວເນາະ ວິວວັດແຄມຫ້ວຍເດີ ຄູບາອາຈານ ໄດ້ເລື່ອນມາເຫັນ ຈົ່ງມີແຕ່ຄວາມສຸກຄວາມຈະເລີນ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາເດີ. ສາທຸ ສາທຸ.